ະບາຍດີຕອນເຊົ້າ ສະບາຍດີທ່ານຜູ້ຊົມ ທັກທາຍທ່ານຜູ້ຊົມຈາກນະຄອນມອນທຣີອອລ ປະເທດແຄນາດາ. ມື້ນີ້ແມ່ນວັນຈັນທີ 9 ເດືອນມິຖຸນາ 2025. ຂະນະນີ້ຢູ່ທີ່ເວລາ 7 ໂມງເຊົ້າ ທ່ານຜູ້ຊົມ. ກະອາກາດມື້ນີ້ກະພໍດີພໍງາມ ຢູ່ທີ່ 19 ອົງສາເຊລຊຽສເນາະ. ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການຈິບກາເຟຍາມເຊົ້າ ມີເລື່ອງເລົ່າສູ່ທ່ານຟັງ. ກະຫວັງວ່າທ່ານຜູ້ຊົມທຸກທ່ານຢູ່ດີສະບາຍເນາະ, ຂ້າພະເຈົ້າກະເຊັ່ນກັນ. ກະດ້ວຍຄວາມຍິນດີເປັນທີ່ສຸດທີ່ໄດ້ມາພົບພໍ້ທ່ານຜູ້ຊົມອີກເທື່ອໜຶ່ງ. ກະມີເລື່ອງເລົ່າ ມີເລື່ອງເວົ້າເນາະ, ກະຈຶ່ງຈັດລາຍການນີ້ຂຶ້ນມາ. ສຳລັບມື້ນີ້ທ່ານຜູ້ຊົມ, ຂ້າພະເຈົ້າຂໍອະນຸຍາດໂຟກັສ ຫຼືວ່າເວົ້າເລື່ອງໂຄງການສ້າງຂົວທີ່ບ້ານນ້ຳແຫ້ງ ເມືອງສົບເບົາ ແຂວງຫົວພັນ ເຊິ່ງຂ້າພະເຈົ້າກຳລັງລະດົມທຶນຢູ່ໃນຂະນະນີ້ເນາະ. ທ່ານຜູ້ຊົມທີ່ຮັກແພງ, ເປັນຫຍັງຈຶ່ງຢາກເວົ້າເລື່ອງໂຄງການສ້າງຂົວຂ້າມນ້ຳຈາກ ບ້ານນ້ຳແຫ້ງ ເມືອງສົບເບົາ ແຂວງຫົວພັນ ກໍຢູ່ທີ່ ສປປ ລາວ? ເພາະວ່າຊ່ວງນີ້ຂ້າພະເຈົ້າສຸມໃສ່ການລະດົມທຶນໃນໂຄງການນີ້. ດັ່ງທີ່ທ່ານຜູ້ຊົມໄດ້ເຫັນຂ້າພະເຈົ້າໂພສຜ່ານຊ່ອງທາງຕ່າງໆເນາະ ໃນທ້າຍປີກາຍເນາະ 2024 ກັບຕົ້ນປີນີ້ເນາະ, ທ່ານຜູ້ຊົມຄົງຈື່ໄດ້ວ່າສະມາຄົມໄດ້ຮັບທຶນຈາກມູນນິທິຊ້າງເພື່ອເດັກນ້ອຍລາວ ຈາກເມືອງຄາບອນເດວ ລັດອິລລີນອຍ ໂດຍທ່ານປະທານຂອງມູນນິທິນີ້ຄືທ່ານຊານ ທີ່ເພິ່ນໄດ້ມາມອບເງິນໃຫ້ສະມາຄົມ ເພື່ອໄປປຸກສ້າງໂຮງຮຽນຢູ່ທີ່ບ້ານນ້ຳແຫ້ງ ເມືອງສົບເບົາ ແຂວງຫົວພັນ. ກໍເປັນທຶນປຸກໂຮງຮຽນປະຖົມເນາະທ່ານຜູ້ຊົມ. ກໍກ່ອນອື່ນຈະຂໍແນະນຳພູມິສາດຂອງບ້ານນ້ຳແຫ້ງນີ້ໜ້ອຍໜຶ່ງກ່ອນ. ຈຸດພິເສດຂອງບ້ານນີ້ກໍຄືຕັ້ງຢູ່ເທິງເນີນພູທ່ານຜູ້ຊົມ, ໝາຍເຖິງຫາດິນພຽງນີ້ຍາກ. ບ້ານ ແລະ ໂຮງຮຽນຕັ້ງຢູ່ຄົນລະຟາກນ້ຳເນາະ, ເຊິ່ງວ່າເປັນນ້ຳຫ້ວຍຈາກ ກໍເປັນຫ້ວຍໃຫຍ່ສົມຄວນທ່ານຜູ້ຊົມ. ກໍເດັກນ້ອຍໄປໂຮງຮຽນຈະຕ້ອງໄດ້ຂ້າມຂົວນ້ຳຫ້ວຍນີ້ເພື່ອໄປໂຮງຮຽນ, ເຊິ່ງປັດຈຸບັນນີ້ກໍມີຂົວຂ້າມທີ່ວ່າຊາວບ້ານຊ່ອຍກັນສ້າງຂຶ້ນແບບບໍ່ໄດ້ມາດຕະຖານທ່ານຜູ້ຊົມ. ກໍຫຼາຍທ່ານກໍອາດຈະເຫັນຮູບທີ່ຂ້າພະເຈົ້າໂພສລົງໄປເນາະ, ແລ້ວຈັກໜ້ອຍຂ້າພະເຈົ້າຈະເອົາຮູບມາປະກອບນຳຄືກັນເນາະ. ຂ້າພະເຈົ້າຂໍແຊຮູບຂົວໄປນຳຊະເນາະ, ເພາະວ່າເພື່ອຈະໄດ້ເວົ້າເລື່ອງນີ້ໃຫ້ມັນລະອຽດຂຶ້ນ. ບ້ານ ແລະ ໂຮງຮຽນຕັ້ງຢູ່ຄົນລະຟາກນ້ຳທ່ານຜູ້ຊົມ, ກໍຄືນ້ຳຫ້ວຍຈາຫັ້ນແຫຼະ. ເດັກນ້ອຍກໍຕ້ອງໄດ້ຂ້າມນ້ຳຫ້ວຍນີ້ເພື່ອໄປໂຮງຮຽນທຸກມື້ເນາະ. ປັດຈຸບັນກໍມີຂົວຢູ່ແລ້ວທີ່ຊາວບ້ານເຂົາເຈົ້າຊ່ອຍກັນສ້າງຂຶ້ນ ແບບບໍ່ໄດ້ມາດຕະຖານປານໃດທ່ານຜູ້ຊົມ. ກໍຖ້ານ້ຳນອງຂຶ້ນ ຫຼື ນ້ຳຍື່ງຂຶ້ນຫັ້ນ ຈະຖ້ວມຂົວນີ້ເນາະ. ນັກຮຽນກໍໄປໂຮງຮຽນບໍ່ໄດ້, ແຕ່ລະປີກໍຕ້ອງໄດ້ແປງຂົວ ເພາະວ່າຖືກນ້ຳພັດເພພັງໄປເນາະ. ທີ່ຕັ້ງຂອງໂຮງຮຽນນີ້ ເຊິ່ງມີມາແຕ່ກ່ອນແລ້ວທ່ານຜູ້ຊົມ, ແລ້ວພວກເຮົາໄປປຸກໂຮງຮຽນຫຼັງໃໝ່ນີ້ແທນບ່ອນໂຮງຮຽນຫຼັງເກົ່າ. ອາດຈະມີບາງທ່ານຖາມວ່າເປັນຫຍັງບໍ່ປຸກຢູ່ຟາກນ້ຳທາງບ້ານພີ້ ວ່າຊັ້ນຊະ. ກໍເຫດຜົນຄືຈັ່ງຊີ້ທ່ານຜູ້ຊົມ, ຄືທີ່ຂ້າພະເຈົ້າເວົ້າໄປເນາະ, ໝູ່ບ້ານຫັ້ນຕັ້ງຢູ່ເທິງພູ ໝາຍເຖິງເປັນເນີນພູ ບໍ່ມີດິນພຽງວ່າຊັ້ນຊະ. ອັນທີສອງກໍແມ່ນໂຮງຮຽນຫຼັງເກົ່າກໍຢູ່ຟາກນ້ຳເບື້ອງນີ້ຢູ່ແລ້ວເນາະ. ແທນທີ່ເຮົາຈະໄປບຸກເບີກ ຫຼືວ່າຫຼຸດພູລົງເພື່ອປຸກໂຮງຮຽນຫຼັງໃໝ່ກໍຄົງຈະຫຍຸ້ງຍາກ. ອີກຢ່າງໜຶ່ງ ໂຮງຮຽນຫຼັງເກົ່າກໍມີຢູ່ແລ້ວ ເຊິ່ງສ້າງມາຫຼາຍປີແລ້ວທ່ານຜູ້ຊົມ. ພວກເຮົາຈຶ່ງຕັດສິນໃຈປຸກແທນທີ່ຫຼັງເກົ່າຫັ້ນ ຄືທີ່ເວົ້າມາ. ເວລາໄປມອບຮັບໂຮງຮຽນ ພວກເຮົາຈຶ່ງເຫັນວ່າຂົວທີ່ມີຢູ່ປັດຈຸບັນນີ້ບໍ່ໄດ້ມາດຕະຖານ ແລະ ບໍ່ມີຄວາມປອດໄພສຳລັບເດັກນ້ອຍ. ພວກເຮົາຈຶ່ງຕັ້ງໃຈ ແລະ ກໍຂຶ້ນແຜນທີ່ຈະສ້າງຂົວໃໝ່ ເຊິ່ງກໍໄດ້ເລີ່ມທາບທາມທາງເມືອງ ເພື່ອຫາຊ່ອງທາງສ້າງຂົວນີ້ໃຫ້ໃໝ່. ຂ້າພະເຈົ້າເອງກໍເລີ່ມທາບທາມໄປທາງພາກວິຊາການເມືອງສົບເບົາເນາະ ເພື່ອວ່າຂໍການຮ່ວມມືທາງພວກເພິ່ນ ຊອກຫາບໍລິສັດຜູ້ຈະເຮັດຂົວ ແລ້ວກໍບອກເພິ່ນໃຫ້ແຕ້ມແຜນຜັງການກໍ່ສ້າງມາໃຫ້ພວກເຮົາ ພ້ອມທັງປະເມີນລາຄາການກໍ່ສ້າງ. ເມື່ອໄດ້ຮັບລາຍລະອຽດແລ້ວ ຂ້າພະເຈົ້າກໍເລີ່ມຈາກການທາບທາມໄປຫາຫ້ອງການເມືອງສົບເບົາ ໂດຍຈະເຮັດໂຄງການສົມທົບລະຫວ່າງເມືອງ ແລະ ສະມາຄົມ ໃນລັກສະນະ 50-50 ຫຼືວ່າ 40-60 ເນາະ, ສຸດແລ້ວແຕ່ຄວາມສາມາດຂອງທາງເມືອງ. ແຕ່ວ່າທາງເມືອງສົບເບົາເພິ່ນຕອບມາວ່າ ທາງເມືອງບໍ່ມີຄວາມສາມາດທີ່ຈະມີງົບປະມານໃນການສ້າງຂົວນີ້ເນາະ, ແ ຕ່ຈະໃຫ້ຄວາມຮ່ວມມືທຸກຢ່າງ ເພິ່ນວ່າ ເຊັ່ນວ່າ ໃຫ້ຄວາມສະດວກທຸກຢ່າງ ແລ້ວກໍທາບທາມຈາກທາງບ້ານ ໃຫ້ເຂົາເຈົ້າມີສ່ວນປະກອບ ຕົວຢ່າງວ່າໄມ້ຄ້ຳແບບ ຫຼືວ່າແຮງງານ ຂົນຫີນຂົນຊາຍ ຫຼືປະສົມປູນຊີເມັນ ມາຫຍັງຕ່າງໆນີ້ເນາະ ໝາຍເຖິງທາງບ້ານສາມາດຊ່ອຍໄດ້. ກໍມີການແລກປ່ຽນຄຳເຫັນເນາະ ກັນຫຼາຍເທື່ອ ຈຶ່ງມາໄດ້ໃນລາຄາຂອງໂຄງການ 331,250,000 ກີບນີ້ ຫຼືວ່າປະມານ 15,300 ຫຼຽນສະຫະລັດ. ທ່ານຜູ້ຊົມ ທ່ານຄົງຈະເຫັນວ່າຂ້າພະເຈົ້າໂພສລົງມາເປັນປະຈຳກ່ຽວກັບຜູ້ຮ່ວມບໍລິຈາກ ເລີ່ມແຕ່ຂ້າພະເຈົ້າເລີ່ມມີການລະດົມທຶນເນາະ ເຊິ່ງກໍມີທ່ານທີ່ມີໃຈໂອບອ້ອມອາລີເອື້ອອາທອນ ໄດ້ສະຫຼະປັດໄຈບໍລິຈາກເຂົ້າມາຫຼາຍທ່ານແລ້ວ ທັງທີ່ຢູ່ແຄນາດາ ແມ້ແຕ່ຢູ່ລາວກໍໄດ້ປະສານສົມທົບມາຄືກັນເນາະ. ຂ້າພະເຈົ້າຮູ້ສຶກຊາບຊຶ້ງໃຈເປັນທີ່ສຸດ ທ່ານຜູ້ຊົມ. ຂ້າພະເຈົ້າຂໍຂອບໃຈອີກເທື່ອໜຶ່ງຜ່ານລາຍການນີ້ເນາະ ໄປຍັງຫຼາຍທ່ານ ຄືຕົວຢ່າງວ່າທ່ານບຸນລ້ຽງ ພິມພະຈັນນີ້ ເພິ່ນກໍຢູ່ທີ່ ສປປ ລາວ, ທ່ານນາງນ້ອຍ ສີຫາລາດທະວົງ ພ້ອມດ້ວຍໝູ່ເພື່ອນຈາກແວນຄູເວີ ເພິ່ນກໍໄດ້ຮ່ວມບໍລິຈາກມາຄືກັນເນາະ. ນອກນັ້ນກໍມີຫຼາຍທ່ານທີ່ຢູ່ມອງຣາຍານເຮົານີ້ ເຊັ່ນວ່າ ທ່ານນາງວິດາລາ ພິມມະສອນ, ທ່ານສີວຽງຄຳ ໄຊຍະລຸນ, ທ່ານນາງທິບພະຈັນ ສິລິໄຊ, ທ່ານສີ ຕັນເສລີ, ປ້າດອກບົວເພັດ ໄຊກູສີ, ທ່ານສົມພົງ ແລະ ມາດາມພິດສະໄໝ ໄຊຍະລິນ, ແລ້ວກະທ່ານນາງມະນາວ ມະລິວັນເນາະ ທີ່ຢູ່ເກເບັກ, ກະທ່ານຄຳປະເສີດ ໄພສີຊຽງໃໝ່, ທ່ານດອກເຕີ ຫຸມພັນ ແລະ ຍາເອື້ອຍດົມ ພຸດທະມະ, ທ່ານຄຳມີ ແລະ ມາດາມຈັນທະວົງ ໄຊຍະເສນ, ຍາປ້າຄຳຫຼ້າ ແລະ ທ່ານພູວິນ ແກ້ວວົງກົດ. ນອກນັ້ນກໍຍັງມີທ່ານນາງເກີດ ໄພສະຫວັນ ຈາກເມືອງເກເບັກ ທີ່ວ່າເຮັດກະລາເປົາຂາຍໃນໂອກາດຕ່າງໆ ໄດ້ເງິນມາເທົ່າໃດເນາະ ທັງກຳໄລທັງທຶນ ກໍມອບໃຫ້ສະມາຄົມເພື່ອສົມທົບທຶນສ້າງຂົວນີ້. ຂ້າພະເຈົ້າກໍຊາບຊຶ້ງໃຈເປັນທີ່ສຸດ. ທັງໝົດນີ້ກໍເປັນການປະກອບສ່ວນຂອງທຸກໆທ່ານເນາະ. ນ້ຳໃຈປະເສີດນີ້ ຂ້າພະເຈົ້າຈະຮັບ ແລະ ຈົດຈຳໄວ້ໃນໃຈຢ່າງບໍ່ມີວັນລືມ ທ່ານຜູ້ຊົມ, ແລະ ກໍຈະນຳຄວາມຫວັງດີນີ້ໄປເລົ່າສູ່ຊາວບ້ານນ້ຳແຫ້ງຟັງນະ. ກະອີກຢ່າງໜຶ່ງ ຂ້າພະເຈົ້າກໍຕ້ອງຂໍຂອບໃຈຊາວບ້ານນ້ຳແຫ້ງຄືກັນ ທີ່ມີຈິດໃຈອາສາຈະຊ່ອຍເຫື່ອແຮງໃນການປະກອບສ່ວນໃນການສ້າງຂົວນີ້ ເພື່ອຊົມໃຊ້ທັງຊາວບ້ານ ແລະ ກະເດັກນ້ອຍນັກຮຽນເນາະ. ຄືທີ່ຂ້າພະເຈົ້າເວົ້າມາເນາະ ເພື່ອຢາກເຮັດໃຫ້ສະພານແຫ່ງນີ້ສຳເລັດຢ່າງເປັນຮູບປະທຳ, ຂ້າພະເຈົ້າຕັ້ງເປົ້າໝາຍໄວ້ໃນທ້າຍປີນີ້ເນາະ ໃຫ້ໄດ້ມອບຮັບສະພານ ຫຼືວ່າຂົວແຫ່ງນີ້. ແລະ ຂໍປະກາດລ່ວງໜ້າອີກຄືກັນເນາະທ່ານຜູ້ຊົມ, ປີນີ້ຈະມີການລະດົມທຶນຜ່ານຫຼາຍຊ່ອງທາງ, ໂດຍສະເພາະກໍແມ່ນການຕັ້ງກິອອສ ຫຼືວ່າບູດ ຕາມທີ່ຕ່າງໆ ເມື່ອມີໂອກາດເນາະ, ເຊັ່ນວ່າບຸນພະເວດ ຢູ່ທີ່ວັດເທບບັນດົນ ວັນທີ 20 ຫາວັນທີ 22 ເດືອນ 6 ປີນີ້ນີ້ລະເນາະ, ກະອາທິດຊິມານີ້ ຄັນຊິເວົ້າແລ້ວກະໄດ້. ແລ້ວກະບຸນເຟສຕິວານວັນທີ 12 ເດືອນ 7 ກະຢູ່ທີ່ວັດເທບບັນດົນຄືກັນ, ແລະກະຍັງຈະຈັດພາເຂົ້າການກຸສົນຂຶ້ນ ເປັນການລະດົມທຶນເທື່ອສຸດທ້າຍເນາະ ກ່ອນທີ່ຈະໄປມອບຮັບຂົວ ກະຄືວັນທີ 20 ເດືອນ 9 ປີ 2025 ເນາະ. ຂ້າພະເຈົ້າກໍຫວັງຢ່າງຍິ່ງວ່າຈະໄດ້ຮັບແຮງໃຈ ແຮງສັດທາຈາກບັນດາທ່ານຜູ້ທີ່ມີຈິດໃຈເອື້ອອາທອນເນາະ, ທ່ານຈະປະກອບສ່ວນຈະໜ້ອຍຈະຫຼາຍ ມັນກໍມີສ່ວນປະກອບຄືກັນເນາະ. ລາຍໄດ້ຈາກງານຕ່າງໆ ຫຼືວ່າການໄປຕັ້ງບູດ ຕັ້ງກິອອສຫັ້ນ ທັງໝົດນີ້ຈະມອບໃຫ້ສະມາຄົມເພື່ອສົມທົບສ້າງຂົວນີ້ເນາະທ່ານຜູ້ຊົມ. ມາຮອດນີ້ລາຍການຈິບກາເຟຍາມເຊົ້າມີເລື່ອງເລົ່າສູ່ທ່ານຟັງ ສຳລັບມື້ນີ້ກໍໄດ້ສິ້ນສຸດລົງເນາະ. ຂ້າພະເຈົ້າກໍຫວັງຢ່າງຍິ່ງວ່າທ່ານຜູ້ຊົມຈະໄດ້ຂໍ້ມູນບໍ່ຫຼາຍກໍໜ້ອຍເນາະ. ຖ້າທ່ານໃດມີຂໍ້ສົງໄສຫຍັງກໍຕິດຕໍ່ມາຫາຂ້າພະເຈົ້າໄດ້ທຸກເວລາທ່ານຜູ້ຊົມ, ຈະເປັນທາງເຟສບຸກ ທາງອີເມວ ທາງອັນດາໂທລະສັບກໍໄດ້. ຢ່າລືມກົດໄລ ກົດແຊ ກົດຕິດຕາມເນາະ ທ່ານຜູ້ຊົມຈະບໍ່ໄດ້ພາດໃນທຸກໂອກາດທີ່ຂ້າພະເຈົ້າມີຄລິບຫຍັງອອກມາເນາະ. ອາດຈະຢູ່ໃນຢູທູບ ຢູ່ເຟສບຸກ ແລ້ວກໍກົດຊອກຫາສົມພອນ ສະໝອນແກ້ວ ທ່ານກໍຈະເຫັນໂລດ. ສຸດທ້າຍນີ້ຂໍອວຍພອນໃຫ້ທ່ານຜູ້ຊົມຈົ່ງຢູ່ດີມີສຸກສົມຫວັງ ສຳເລັດທຸກໜ້າທີ່ການງານ, ມີສຸຂະພາບແຂງແຮງທ່ານຜູ້ຊົມ. ໂຊກດີ. ຂໍຂອບໃຈ.